ເກັ່ງແລ້ວ ເກັ່ງແລ້ວພີ່ນ້ອງເນາະ. ໂອ້ຍ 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 ໂອ້ຍກ່ອນ ໂອ້ຍກ່ອນ ດຶງເບຣກຂຶ້ນ ດຶງເບຣກຂຶ້ນ ຈຶກ ເອີຍ ຍຶມ ປິດເຄື່ອງກ່ອນນ້ອງ ພັກຜ່ອນກ່ອນຈັກໜ່ອຍ. ໂອເຄ ເອົາ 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 ເຕີມ ເຕີມ ເຕີມພະລັງ ໂດຍເນາະ. ໂອ້ ເຈັດຫອບເນາະ. ອ້າວ ບານ ໄດ້ຈັກໄຮ່ເລີຍນ້ອງມື້ນີ້ ແຕ່ເຊົ້າມື້ນີ້? ໄດ້ແລ້ວ ເຈັດໄຮ່ ແປດໄຮ່ ເຈັດໄຮ່ ແປດໄຮ່. ໂອ້ ສຸດຍອດອີ່ຫຼີອັນນີ້ເນາະ. ເມື່ອຍບໍ່? ເມື່ອຍ. ເອົາ ເອົາ ເຕີມກ່ອນ ເຕີມກ່ອນ ເນາະ ເຕີມພະລັງກ່ອນ. ກິນເຂົ້າກິນນ້ຳຫຼືບໍ່ມື້ເຊົ້ານີ້? ກິນແລ້ວ. ໂດຍເນາະ ທາງບ່າວບຸນນັ້ນແຈ້ງຂ່າວດີເຈົ້າເລີຍເດ້ເນາະ. ອ່ະ ພີ່ນ້ອງເນາະ ຕັດພາບບັນຍາກາດມາຕອນເຊົ້າໆ ເຊົ້າໆ ມື້ນີ້ເນາະ. ເຫັນແຕ່ລຸງກັບປ້າເພິ່ນລົງໄປຫວ່ານເຂົ້າເພິ່ນ ນາໄຮ່ນ້ອຍ. ເອົ້າ ທາງເຮົາກໍເຫຼືອແຕ່ໄຮ່ດຽວພີ່ນ້ອງເນາະ ນີ້ແຫຼະໄຮ່ໃຫຍ່ໄຮ່ນີ້ເນາະ. ມື້ນີ້ເນາະ ນ້ອງສອນເພິ່ນຊິແວະມາຫຼິ້ນມາແອ່ນນຳບໍ່ເນາະ. ດຽວຊິໄປຊື້ເຄື່ອງຊູກຳລັງໄປຝາກໄປຕ້ອນເພິ່ນອີກກ່ອນເນາະ ຕອນເຊົ້າໆ ເຊົ້າໆ ພຸ້ນແຫຼະ ທາງລຸງເຕີກັບຜູ້ ປະວາບ ປະວາບຢູ່ພຸ້ນກໍຍັງບໍ່ໄດ້ລົງມືໄຖດອກພີ່ນ້ອງເນາະມື້ນີ້. ເອົ້າ ບ່າວເພິ່ນກໍຊິເຮັດໄຮ່ນີ້ໃຫ້ແລ້ວປຶບ ແລ້ວກໍເພື່ອວ່າມື້ອື່ນຢ້ານວ່າໄດ້ແລ່ນຂຶ້ນເຊໂປນພີ່ນ້ອງເນາະ. ອັນນີ້ກໍເປັນມື້ທີສອງພີ່ນ້ອງເນາະ. ເອົ້າ ກ່ອນອື່ນກໍ ກາບທັກທາຍສະບາຍດີແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເພິ່ນເຄີຍຫຼ້າອີກຄືເກົ່າ ບໍ່ວ່າທາງໃນ ແລະກະນອກ ແລະກະທາງປະເທດໄທ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເພິ່ນເຄີຍຫຼ້າເດີພີ່ນ້ອງເນາະ. ເນາະ ມື້ນີ້ເນາະ ກໍເປັນມື້ທີສອງແລ້ວຂອງນ້ອງສອນທີ່ມານອນຢູ່ທາງບ້ານໂຄກໃຫຍ່ເນາະ. ດຽວບ່າວເພິ່ນຊິແວະວຽນໄປຫຼິ້ນໄປແອ່ນນຳເພິ່ນຈັກໜ້ອຍກ່ອນພີ່ນ້ອງເນາະ. ນ້ອງສອນເພິ່ນເຮັດຫຍັງເດ້ ກິນເຂົ້າກັບຫຍັງມື້ນີ້ເນາະ. ແຕ່ທາງບ່າວເພິ່ນຍັງບໍ່ທັນໄດ້ກິນດອກເນາະ. ກະຊິໄປຫານ້ອງເພິ່ນກ່ອນ ແລ້ວຈັ່ງຊິມາລົງເຮັດວຽກເຮັດງານເນາະ. ເພາະວ່າພານ້ອງເພິ່ນມາ ເຮົາກໍຕ້ອງຕ້ອນຮັບເພິ່ນຢ່າງດີ ແລ້ວກໍເທກແຄເອົາໃຈໃສ່ເພິ່ນແດ່ພີ່ນ້ອງເນາະ. ເພາະວ່າຄັ້ງໜຶ່ງໃນຊີວິດເພິ່ນນະພີ່ນ້ອງເນາະ. ເມື່ອຄືນນີ້ກໍພານ້ອງເພິ່ນໄປໄຕ່ຂຽດເນາະ. ນ້ອງເພິ່ນນະພາໄປໄຕ່ຂຽດ ບໍ່ແມ່ນທາງເຮົາດອກເນາະ. ອ້າວເນາະ ກະທາງບ່າວບຸນກະເມື່ອວານ ມື້ກ່ອນກະແຈ້ງຂ່າວດີນ້ອງເພິ່ນເນາະ ມີໄປສົມທົບທຶນເນາະ 20,000 ບາດ ວ່າຊິຂຶ້ນໂຄງຫຼັງຄາເຮືອນໃຫຍ່ໃຫ້ນ້ອງເພິ່ນເນາະ. ເປັນຈັ່ງໃດກະໄປຖາມຂໍ້ມູນນຳເພິ່ນອີກເທື່ອໜຶ່ງກໍແລ້ວກັນພີ່ນ້ອງເນາະ. ໄປພີ່ນ້ອງ ຕິດຕາມຮັບຊົມພຸ້ນແຫຼະ ທາງໜ້າບ່າວບຸນສາລະວັນພຸ້ນ ຫຼັງຄາສີຟ້າໆ ໂຕນັ້ນນະພີ່ນ້ອງເນາະ. ເມື່ອຄືນນີ້ກໍເລາະແຖວນີ້ ໄຕ່ກົບໄຕ່ຂຽດ. ໄປພີ່ນ້ອງ ຮັບຊົມພາບບັນຍາກາດທາງໜ້າບ່າວບຸນສາລະວັນເນາະ. ຈັກໜ້ອຍຈັ່ງຄ່ອຍຂັບຂະເຍື່ອນເຄື່ອນພົນມາລົງນາໄຮ່ນີ້ພີ່ນ້ອງເນາະ. ປະມານໜຶ່ງງານ ສາມງານ ຫົກງານເນາະ ຫົກງານ ຫ້າງານ ຫົກງານນີ້ແລ້ວເນາະ. ງານລະໄຮ່ຊ່ຳນີ້ ຊ່ຳນີ້ແຫຼະພີ່ນ້ອງເນາະ ໄຖ. ເອົ້າ ເປັນຈັ່ງໃດ ຕິດຕາມຮັບຊົມພາບບັນຍາກາດວິຖີຊາວໄຮ່ຊາວນາພີ່ນ້ອງເນາະ. ພີ່ນ້ອງເນາະ ໃສ່ບຶ້ມໆ ຢູ່ພຸ້ນ. ໂອ້ ລາວເປັນເດ້ພີ່ນ້ອງເນາະ. ແລ້ວບ່າວເພິ່ນກໍມີແຕ່ມາແວະວຽນນ້ອງເພິ່ນຕອນເຊົ້າ ແລ້ວກໍຕອນທ່ຽງເນາະ ຕອນແລງເນາະ ສາມເວລາພີ່ນ້ອງເນາະ. ເພາະວ່າເຮົາກໍຄາວຽກຢູ່ທາງເຮືອນນຳແດ່ເນາະ. ເອົາໆ ເຈົ້າ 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 ເບິ່ງກ່ອນເດີ ກ່ອນເດີ. ໂອ້ ເພິ່ນກໍເລາະຈອບອອກຢູ່ເນາະ ເນາະ. ຈອບຢູ່ເດ້. ໂອ້ໂທ້ ສຳລັບອັນເດັກຄຸກ ເດັກຄຸກເນາະ ເດັກຄຸກລາວວ່າ. ເອົ້າ ທາງບ່າວບຸນໄປໃສ? ເອີ ເອົາ ປະລົດໄຖເລີຍ. ໂອ້ ລາວບໍ່ຈັບເລີຍເນາະ ດຽວນີ້ເນາະ ນ້ອງຊາຍຂ້ອຍ. ໂອ້ຍ ເປັນໃດດີ? ໂອ້ ລາວເປັນເດ້ພີ່ນ້ອງເນາະ ພັດທະນາການລາວໄວຂະໜາດເລີຍ. ໂອ້ ເມື່ອຄືນນີ້ເນາະ ຂຸບກົບນີ້ແຫຼະ. ໂອ້ ລາວເປັນໄດ໋ພີ່ນ້ອງເນາະ ດຽວນີ້ເນາະ ລາວເກັ່ງແລ້ວ ເກັ່ງແລ້ວພີ່ນ້ອງເນາະ. ຮຶດ ໂອ້ ຫາກະໄຖ ໂອ້ ໄຖສອງໄຮ່ແລ້ວບໍ່ແຕ່ເຊົ້າມື້ນີ້? ໂອ້ ສອງໄຮ່ເດ້ ໂອ້ ໂຕໃສ່ກັນແຕ່ເຊົ້າອີ່ຫຼີນີ້ເນາະ. ເຊົ້າແລ້ວ ໂດຍ ໂດຍ ໄດ້ແລ້ວນະ ບໍ່ ແລ່ນນຳລົດນີ້. ໂອ້ຍເນາະ ຄັກອີ່ຫຼີນີ້ຮະ. ສະບາຍດີເຈົ້າເນາະ. ໂອ້ ເຂົາວ່າໄປອັນໄຖນຳຂ້ອຍນີ້ ພໍດີອັນບັກຂີ້ໄຖປີ້ນວາບປີ້ນວາບໂລດແລ້ວນີ້. ໂອ້ ໄປນຳຂ້ອຍໄດ້ແນວນີ້ນະ ສຸດຍອດໂລດ. ໄປຄ່ອຍແລ້ວ ໄປໄວຈັ່ງຊີ້. ເມື່ອຍນະ ອໍ ແລ່ນເມື່ອຍເນາະ. ໂອ້ ເມື່ອຍໄດ້ແລ່ນນຳລົດໄຖນີ້ພີ່ນ້ອງເນາະ. ເມື່ອຍນະ. ຢ້ານຮອບນີ້ໃຫ້ນ້ອງເພິ່ນມາພັກກິນນ້ຳກິນໃນກ່ອນພີ່ນ້ອງເນາະ. ເອົາ ບຸນສາລະວັນຍັງໄປຊື້ນ້ຳບໍ່? ໄປຊື້ນ້ຳ. ຊື້ນ້ຳມາ ໂດຍ ພາກັນກິນເຂົ້າຍັງມື້ເຊົ້ານີ້? ມື້ເຊົ້ານີ້ທອດໄຂ່ກັບອັນຕົ້ມຂຽດເພິ່ນໄປກ້ານມື້ຄືນເດ້ ເຈົ້າໄປກ້ານຄືນນີ້ແຫຼະ. ໂອ້ຍເນາະ ລາວໂດດຂຸບກົບມື້ຄືນນີ້ ບໍ່ ດັງອອບເລີຍ. ເອີ ແມ່ນອີ່ຫຼີບໍ່? ໂດຍ ຢູ່ນີ້ແຫຼະ. ໄປແລ້ວ ກິນລົງຫ້ວຍເລີຍ. ລົງຫ້ວຍເລີຍບໍ່? ໂອ້ຍ ເອົາ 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 ໂຖຍ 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 ໂຖຍກ່ອນ ໂຖຍກ່ອນ ດຶງເບຣກຂຶ້ນ ດຶງເບຣກຂຶ້ນ ຈຶກ ເອີຍ ຍຶມ ປິດເຄື່ອງກ່ອນນ້ອງ ພັກຜ່ອນກ່ອນຈັກໜ່ອຍ. ໂອເຄ ເປັນໄດນ້ອງ? ເຫື່ອໄຫຼໄຄຍ້ອຍລາວກໍໄດ້. ເອົາ ພັກກ່ອນ ພັກກ່ອນ ເອົາ ເຕີມ ເຕີມ ເຕີມພະລັງ. ໂດຍເນາະ ໂອ້ ຈົນຫອບເນາະ. ບານ ໄດ້ຈັກໄຮ່ແລ້ວນ້ອງມື້ນີ້ ແຕ່ເຊົ້າມານີ້? ໄດ້ແລ້ວ ເຈັດໄຮ່ ແປດໄຮ່. ເຈັດໄຮ່ ແປດໄຮ່. ໂອ້ ສຸດຍອດອີ່ຫຼີອັນນີ້ເນາະ. ເມື່ອຍບໍ່? ເມື່ອຍ. ເອົາ ເຕີມກ່ອນ ເຕີມກ່ອນ ເນາະ ເຕີມພະລັງກ່ອນ. ກິນເຂົ້າກິນນ້ຳຫຼືບໍ່ມື້ເຊົ້ານີ້? ກິນແລ້ວ. ໂດຍເນາະ ທາງບ່າວບຸນນັ້ນແຈ້ງຂ່າວດີເຈົ້າເລີຍເດ້ເນາະ. ເນາະ ເອົາ ສະບາຍດີປ້າລຸງກ່ອນຢູ່ຫະ. ສະບາຍດີປ້າລຸງ. ເອີ ເນາະ ເປັນຈັ່ງໃດຢູ່ທາງນີ້ ຕື່ນເຕັ້ນຢູ່ບໍ່? ຕື່ນເຕັ້ນແຫຼະ ເຮັດໄຮ່ເຮັດນາ. ເນາະ ທາງບ້ານເຈົ້າມີແຕ່ສັກລຸງເອົາເດ້ເນາະນ້ອງເນາະ. ທາງບ່າວບຸນແຈ້ງຂ່າວດີເຈົ້າມາ ອັນງົບ 20,000 ເນາະນ້ອງ. ໂດຍ ສົ່ງໃຫ້ສົມທົບພີ່ນ້ອງເນາະ ເຮັດຫຼັງຄາເຮືອນທາງນ້ອງສອນເພິ່ນ ກໍຢາກໃຫ້ນ້ອງເພິ່ນມີຊີວິດທີ່ດີຂຶ້ນ ວ່າຊັ້ນຊະພີ່ນ້ອງເນາະ. ເດ້ພຸ້ນ ທາງນຳມາແຫຼະ ທາງວ່າເພິ່ນກໍຍັງບໍ່ໄດ້ລົງໄຖຮອດນາຊ້ຳ. ບໍ່ແມ່ນມື້ອື່ນນີ້ບໍ່ ຊິໄດ້ພາກັນເດີນທາງເມືອນີ້? ເອີ ໂດຍເນາະ. ໂອ້ ສະບາຍດີທາງບ່າວບຸນ. ໂທ້ ບໍ່ໄດ້ອັນນີ້ມາອັນ ປ້ອນນ້ຳປ້ອນໃນນ້ອງມັນຊື່ໆໄດ໋ນີ້ຮະ. ໂດຍ ສະບາຍດີຈ້າ ສະບາຍດີ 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 ສະບາຍດີ. ໂດຍເນາະ ໂອ້ ໄດ້ຫຍັງມາສູ່ກິນມື້ນີ້? ຊອຍ ນີ້ຄືເກົ່າເນາະ. ໂອ້ ເລືອກກິນພີ່ນ້ອງເອີຍ ມີທັງໂຕຊູກຳລັງ ມີທັງໂຕ ເອີ ກາເຟ. ໂອ້ຍ ມາເບິ່ງ ຊີມເບິ່ງຢູ່ກາເຟນະ. ຊີມ ຊີມເນາະ. ຂອບໃຈ ຂອບໃຈເນາະ. ນີ້ເອັມຮ້ອຍກໍແຊ່ໄວ້ ຂ້ອຍກິນເອັມຮ້ອຍບໍ່ໄດ້ ບໍ່ແມ່ນຫຍັງດອກ. ຄົນໄຖນາກໍໄດ້ກິນນະ. ເອົາ ກິນກ່ອນເນາະ ເນາະ ຍັງບໍ່ທັນໄດ້ກິນເຂົ້າໃຊ່ໄດ້ ບ່າວບຸນເລີຍ. ແມ່ ຍໍແມ່ ໂອ້ຍ ຍໍແມ່ ຍໍແມ່. ຢູ່ເຮືອນບໍ່ມີເຂົ້າກິນບໍ່? ອ້າວ ຕື່ນມາກໍແລ່ນລົງໄຮ່ນາໂລດ. ເມຍບໍ່ໃຫ້ກິນເຂົ້າ ເນາະ. ໂອ້ ແລ້ວໄວອີ່ຫຼີນີ້ ຂ້ອຍຍ່າງກັນໄປຊື້ນ້ຳແປັບດຽວ. ອ້າວ ຄັນວ່າໄປໄຖນຳຂ້ອຍນີ້ແຮງຄັກຕຸ້ຍ. ເອີ ມື້ອື່ນແຕ່ວ່າເຮົາເມືອນະ. ຍັງ ມື້ຮື ມື້ຮືບໍ່? ເອົາໃຫ້ນ້ອງເພິ່ນພັກຜ່ອນກ່ອນພີ່ນ້ອງເນາະ. ຄືວ່າລູກຊິພານ້ອງເພິ່ນໄປກິນແນວແຊບໆຢູ່. ກິນແນວແຊບບໍ່? ມື້ອື່ນບໍ່? ເອີ ນ້ອງເພິ່ນມາຊ່ອຍວຽກຊ່ອຍງານກະ ໂດຍເນາະ. ຢາກຫາແນວແຊບ ພານ້ອງເພິ່ນໄປຫຼິ້ນໄປທ່ຽວແດ່ ຈັກມື້ຈັກໃດເນາະ ອາຈານ. ແລະ ເຫັນບໍ່ ເພິ່ນຊິໄດ້ພາໄປຫຼິ້ນລິມໂຂງ. ລິມໂຂງ ແມ່ນ ແຄມຂອງ. ນ້ອງເພິ່ນອຸດສ່າມາຊ່ອຍວຽກຊ່ອຍງານ ເນາະ ຊິບໍ່ສົ່ງຄືປານໃດເນາະ. ເປີດຫູເປີດຕາຫັ້ນແຫຼະເວົ້າເນາະ. ພາເປີດຫູເປີດຕາແດ່ຈັກບາດ. ຈັກບາດ. ເອີ ໄປເບິ່ງທະເລລາວເນາະ. ທະເລສາບລາວ ໄທລາວ. ຟັງເບິ່ງ ດຽວຈະພູດຄຸຍກັບລຸງຈັນຕື່ມເນາະ. ໂດຍ ມີວຽກລົມກັບເພິ່ນຢູ່ພີ່ນ້ອງເອີຍເນາະ. ເລື່ອງຫຍັງ? ວ່າກັນ ອັນນີ້ຍັງເວົ້າບໍ່ໄດ້ພີ່ນ້ອງເອີຍເນາະ. ເພາະວ່າບໍ່ຮູ້ວ່າຊິຄອນເຟີມໄດ້ຫຼືບໍ່ ຫຼືວ່າຈັ່ງໃດເນາະ. ຖ້າວ່າຄອນເຟີມໄດ້ຈັ່ງບອກພີ່ບອກນ້ອງເພິ່ນນຳກັນ. ອ່ະ ໂອເຄເນາະ. ໂດຍ ໄປຊະພີ່ນ້ອງເອີຍ ຂ້ອຍກະຫາກິນນ້ຳກິນໃນພັກຜ່ອນກ່ອນ ສະບາຍດີ ໄປເບິ່ງເມຍກ່ອນເດີ. ເອົ້າ ເປັນຫ່ວງແຕ່ເມຍຫັ້ນບໍ່? ລືມຢູ່ໃດດຽວນີ້? ເຈົ້ານອນຊິບໍ່ໃຫ້ ເຈົ້ານອນສອນ ເມຍບໍ່ໃຫ້ ບໍ່ແຮງອີກ. ອ້າວ ແລ້ວກັນ. ເອົາ ກິນນ້ຳຫຍັງເມຍ? ມີສະປອນເຊີ ມີກະທິງແດງ. ກິນບໍ່ໄດ້ຈັກຢ່າງແລ້ວອະ ກະທິງແດງ. ເອີ ຢາກກິນກາເຟນຳຂ້ອຍກໍໄດ້ເນາະ. ນ້ອງຊອນ ເຈົ້າອັນຕິດລົດໄຖໄດ້ແລ້ວບໍ່? ໄດ້ແລ້ວ. ໄດ້ແລ້ວເນາະ. ລະມັດລະວັງເອົາແຫຼະເນາະນ້ອງເນາະ. ທາງບ່າວບຸນເພິ່ນແຈ້ງຂ່າວທາງນ້ອງຊອນວ່າມີງົບຢູ່ 20,000 ພີ່ນ້ອງເນາະ. ສົມທົບກັນເນາະ ແຕ່ຍອດຍັງບໍ່ໄດ້ແຈ້ງມາເພີ່ມເຕີມພີ່ນ້ອງເນາະ. ຈັ່ງໃດກໍຊິໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມອີກຄືແລ້ວກັນພີ່ນ້ອງເນາະ. ໂທ້ ຄ່ອຍໆໄຖກໍໄດ້ນ້ອງເນາະ ບໍ່ຕ້ອງຟ້າວດອກ. ບໍ່ຕ້ອງຄິດວ່າມາເຮັດວຽກເຮັດງານໄດ໋ ຄິດວ່າມາເປີດຫູເປີດຕາເນາະ. ແຕ່ວ່າທາງລຸງຍັງບໍ່ວ່າງເນາະ ເພິ່ນຍັງຄາແລ່ນວຽກເພິ່ນຢູ່ເນາະ. ກະແລະ ມື້ອື່ນ ຟັງເບິ່ງ ມື້ອື່ນຊິພານ້ອງໄປທ່ຽວເນາະ ວ່າເຮົາຊິໄດ້ໄປຄົບຄູ່ກັນບໍ່ເນາະ ທັງສາມກົກສາມເຂີຍ ຫຼືວ່າຊິໄດ້ໄປກັບຄອບຄົວລຸງຈັນບໍ່ ຫຼືແນວໃດ ທາງອັນນ້ອງຊອນເຮົາເນາະ. ເນາະ ພັກຜ່ອນກ່ອນນ້ອງເອີຍ. ກາເຟຍັງບໍ່ໄດ້ກິນເຂົ້າບັດນີ້ຮະ. ນ້ອງບໍ່ເພິ່ງອັນໃດນ້ອງເອີຍເນາະ. ທາງບ່າວບຸນກະເຈົ້າພາບສົມທົບກັນມາແລ້ວພີ່ນ້ອງເນາະ. ເຈົ້າພາບ ໄຖນາຊ່ອຍກັນຈົນແລ້ວ ເນາະ. ເອົ້າ ອັນ ຖ້າວ່ານ້ອງຊອນຢາກໄປ ຢາກໄປຫຼິ້ນໄປແອ່ນກະພຸ້ນແຫຼະ ມື້ແລງພຸ້ນແຫຼະເນາະ. ຄືຊິບໍ່ແລ້ວດອກນາໄຮ່ໃຫຍ່ມື້ນີ້ຮະ. ເທົ່າຈັກແລ້ວເນາະ ເຫຼືອແຕ່ໄຮ່ໃຫຍ່ເດ້ຕຸ. ອໍ ໂດຍ ແມ່ນໄປນີ້ບໍ່ ເຫັນນີ້ບໍ່? ໂດຍ ເຫຼືອໄຮ່ໃຫຍ່ຕີນບ້ານນັ້ນແຫຼະ ຂ້ອຍໄຖແປັບດຽວດອກ ປະມານຫ້າງານ. ແຕ່ວ່າມື້ແລງຟັງເບິ່ງເນາະ ຂ້ອຍ ໂດຍ ຢ້ານຕົກອາກາດຢູ່. ຖ້າວ່າຫ້າງານນີ້ຊິປະມານໄຮ່ນີ້ແຫຼະ ຫ້າໄຮ່ນີ້ ຫ້າໄຮ່ຊ່ຳນີ້ ຕໍ່ໄຮ່ໜຶ່ງເນາະ. ໂອ້ ໄຖແປັບດຽວດອກກັບລຸງຈອຍ ມື້ວານນີ້ກໍລົງໄປ 4 ໂມງນັ້ນ. ເຈົ້າບໍ່ໄດ້ຄຸມເຂົາປານໃດເນາະ ໄຖໄປເລື້ອຍເນາະ. ຫຶ? ຊຸມເຈົ້າໄຖບໍ່ໄດ້ຄຸມປານໃດເນາະ. ໂອ້ ເສັດແລ່ນຊັດໃສ່ແລ້ວ ບັກຂີ້ໄຖປີນຂຶ້ນນັ້ນນະ. ແມ່ນຢູ່ ແບບບໍ່ຄຸມໄວນະ ໄວຢູ່ ແຕ່ວ່າແບບບໍ່ ແບບບໍ່ໄດ້ຄຸມ ແບບບໍ່ໄດ້ ບໍ່ໄດ້ບັງຄັບລົດ ບໍ່ໄດ້ຄຸມຄືຢູ່ຢ່າງນີ້ ຄືຂ້ອຍໄຖວານເບິດມື້ເລີຍ. ຮະ? ເນາະ ຈົນຄ່ຳ. ຄຸມຢູ່ໄດ໋ຕຸ. ຄຸມແບບວ່າ ຮອດພໍຂຶ້ນກໍບໍ່ຂຶ້ນຫັ້ນນະ. ຮອດຍາມເມື່ອຍກໍເມື່ອຍຢູ່ ແຕ່ວ່າຍັງສູ້ຕໍ່ໄປຫັ້ນນະ ບໍ່ວ່າຢາກໃຫ້ມັນແລ້ວ. ເພາະວ່າເຮົາຊິມີວຽກຂຶ້ນໄປຢູ່ພຸ້ນເດ້ ເຂົ້າໃຈຢູ່ເນາະ. ເຈົ້າບັດຢູ່ຜູ້ດຽວ ເຂົ້າໃຈຢູ່ນີ້. ແມ່ນໆ. ເຈົ້າຍັງວ່າມີລຸງຈອຍ. ໂດຍ ບໍ່ໄດ້ກະສົງສານລາວໄດ໋ ມື້ວານນີ້ກໍໄດ້ ຫຼັງເຫຼື້ອມມາບລາວກໍໄດ້ເນາະ. ເອົາ ຄັນວ່າທາງນ້ອງຊອນກະແວະໄປກໍໄດ້ເນາະ ຈັກອັນ ຈັກເລັກຈັກນ້ອຍ ພໍຮູ້ ພໍຮູ້ສະຖານທີ່ຢູ່ກັນ ເພາະວ່າມາຮອບໜ້າຄາວໃນເນາະ ເພາະວ່າ ໂອ້ຍ ອ້າຍຮັກເຮົາຢູ່ນີ້ໄດ໋ ພໍສານາ ກະພໍໄດ້ແວະ ພໍໄດ້ວຽນໄປເນາະນ້ອງເນາະ. ໂດຍ. ສູ້ໆ ເຈົ້າໜ້ອຍອ້າຍຊິພາໄປຫຼິ້ນເນາະ ຫຼິ້ນທາງເຮືອນອ້າຍພຸ້ນແຫຼະ. ໂດຍ. ໄປກິນຕົ້ມໄກ່. ໂດຍ. ເນາະ ຄັນຊິໄປແລ້ວແຊັດໄປບອກອ້າຍເດີ. ໂດຍ. ອ້າຍຊິຕົ້ມໄກ່ຖ້າເນາະ. ໂດຍ. ສົມມຸດວ່າອ້າຍໄປຕົ້ມກ່ອນ ຊິໂທເຈົ້າໄປ ວ່າເຈົ້າຄາວຽກ ເຂົາກິນເບິດປະໄດ໋. ຕົ້ມແລ້ວ ຕົ້ມແລ້ວ. ໂດຍ. ກິນໄດ້ຢູ່ເນາະ. ໂດຍເນາະ. ຕອນແລງກິນອີກເນາະ. ຕອນບ່າຍໆ ປະມານສັກ ເຫຼືອແປງເນາະ. ບັດໄຖນາເລີຍ. ໄຖນາເລີຍບໍ່? ຊິໄຖແຕ່ນານີ້ກໍໄດ້ ເວົ້າເລື່ອງກິນກ່ອນນະ. ເວົ້າເລື່ອງກິນກ່ອນ ເວົ້າໄຖນາເລີຍ. ກິນກໍກິນຢູ່ແລ້ວ ເນາະ. ເອົາແຫຼະ ຕົ້ມໄກ່ບໍ່? ເວົ້າປະມານບ່າຍ ດຽວພຸ້ນແຫຼະເນາະ ຊິແຊັດມາອັນທາງເຈົ້າຢູ່ດອກໜ້ອຍເນາະ ວ່າປະມານບ່າຍ 2 ບ່າຍ 3 ເນາະ ໂຕ ພໍດີແດດອ່ອນໆຫັ້ນນະ. ເມຍຕົວຫາຍ ໃຜຕົວມາ ໃຜອີກມາເຮືອນ. ເອີ ເນາະ ເພິ່ນທາງນັ້ນນະ ເພິ່ນຖ້າຢູ່ເດ້. ໂອ້ ນ້ອງຊອນຄືບໍ່ເຫັນມາຫຼິ້ນນຳເດ້ເນາະ ບ່າວເຜິ້ງຄືບໍ່ເອົານ້ອງຊອນມາຫຼິ້ນນຳແດ່ ເພິ່ນວ່ານະເນາະ. ເພິ່ນກໍຢາກພົບໜ້າຄ່າຕາເນາະ ຢາກຮູ້ຈັກກັນໄວ້ກ່ອນເນາະ. ໂດຍ ໂດຍ ເນາະ. ເຫັນນ້ອງຊອນລາວອັນເຮັດວຽກເມື່ອຍ ແຕ່ວ່າລາວມີສີໜ້າທີ່ຍິ້ມແຍ້ມ ແລະກະສົດໃສນີ້ ເຮົາກະດີໃຈພີ່ນ້ອງເນາະ. ຄັນວ່າເຫັນໜ້າເພິ່ນ ໂອ້ຍ ບັດເຮັດວຽກເມື່ອຍກະບໍ່ໄດ້ຍິ້ມ ມັນກະບໍ່ມ່ວນແຫຼະ ຮູ້ໃຈຢູ່ ການເມື່ອຍເຮັດວຽກ. ໂດຍເນາະ. ມັນກະເມື່ອຍຢູ່ແລ້ວ ໃຜຊິບໍ່ເມື່ອຍເຮັດວຽກ ມັນຕ້ອງມີຮອຍຍິ້ມ. ມັນຕ້ອງມີຮອຍຍິ້ມເນາະ. ທຸກຄົນກະດີໃຈນຳ. ໂດຍ. ເມື່ອຍກະຊ່ຳບໍ່ໄດ້ເມື່ອຍນະ ເຮັດແບບນັ້ນ ເມື່ອຍແບບຄືບໍ່ໄດ້ເມື່ອຍນະ ກະເຮັດວຽກໃຜຊິບໍ່ເມື່ອຍ ເວົ້າ. ແມ່ນເນາະ. ໄຖນາ. ອັນວຽກນີ້ກັບວຽກເຈົ້າ ໂຕໃດຊິໜັກກວ່າກັນເຈົ້າວ່າ? ຊິຊ່ຳກັນ. ຊິຊ່ຳກັນເນາະ. ແຕ່ໂຕນີ້ເຮົາບໍ່ຊິນ ກໍເລີຍເມື່ອຍ ມັນຊິຍ່າງຕະຫຼອດເດ້ອັນນີ້ຮະ. ໂດຍ ແຕ່ນີ້ມັນ ແບບວ່າມັນໜ້ອຍໜຶ່ງ ແບບວ່າ ໜ້ອຍໜຶ່ງ ເຮັດບ່ອນດຽວ. ໂດຍ ຂອງເຈົ້າເດ້ ຫຼາຍບ່ອນ ຫຼາຍບ່ອນ. ໂອ້ ໂຕນີ້ນ້ອງເພິ່ນວ່າມັນ ໂຕນ້ອງໆເພິ່ນນະຊິໜັກໃນການເດີນທາງເນາະ ລົດລາພາຫະນະແດ່ ກະບໍ່ເປັນໃຈເນາະ ຕ້ອງຂຶ້ນພູຂຶ້ນຜາເນາະ ແລ້ວກະເສັ້ນທາງອອກມາກະ ກ້ວຍນີ້ຄືລາວບັງຄັບລົດອະ ລົດມໍໄຊອະຕູ້ເນາະ ກ້ວຍ 10 ເຄືອ 12 ເຄືອລາວໃສ່ສຸດ ມາກສຸດນະ ແປດເຄືອຕ່ຳສຸດ. ຂ້ອຍຖາມບ້ານສະແລວ ເຈົ້າໃສ່ຫຼາຍສຸດຈັກເຄືອວະ? ເກົ້າເຄືອ. ມື້ນະຖາມນ້ອງສອນ ເຈົ້າໃສ່ໄດ້ຈັກເຄືອນ້ອງສອນ? 12 ເຄືອ. 12 ເຄືອ ຕ່າງກັນຕັ້ງສາມເຄືອ. ຄັນເຮົາບໍ່ໄດ້ໃສ່ກະ ກະສຸກລະ ກ້ວຍມັນໄກ. ເນາະ ເຮົາເອົາມາບໍ່ເບິດ ກ້ວຍມັນກະສຸກ. ເຮົາຊິໄປຫຼາຍຖ້ຽວ. ໂດຍ. ເສັ້ນທາງມັນບັດໄກເນາະນ້ອງ. ໂດຍ. ໂອ້ ເອົາມາເທື່ອໜຶ່ງນັ້ນກໍຈົນວ່າ 12 ໂມງ ເຂົາຂຶ້ນໝົດລົດ ບໍ່ໄດ້ຂາຍ. ກ້ວຍກໍສຸກຄາເຮືອນອີກ. ໂດຍ. ກິນກໍບໍ່ເບິດ. ເຄືອໜຶ່ງກໍບໍ່ໝົດແລ້ວກິນ ເນາະ ຫວີໜຶ່ງກໍຍັງກິນຍາກນະ ພີ່ນ້ອງເນາະ ກ້ວຍກິນສອງລູກກໍອີ່ມແລ້ວກ້ວຍນີ້ເນາະ. ເນາະ ເອົ້າ ທາງບ່າວບຸນກະມີແຈ້ງມາເພີ່ມຢູ່ບໍ່ ທາງບ່າວບຸນເນາະ? ມີແຕ່ອັນນັ້ນແຫຼະ ໂຄງອີ່ຫຍັງເກາະ ໂຄງຫຼັງຄາ ສັງກະສີຫັ້ນແຫຼະ. ອໍ ແຜ່ນລູຊິງ. ແມ່ນ. ໂດ ແຜ່ນລູຊິງໃຊ້ປະມານ ໂອ້ 10 ກວ່າແຜ່ນພຸ້ນເດ້. ບໍ່ ອາລູຊິງບໍ່ໄດ້ໃຊ້ດອກ ໃຊ້ສັງກະສີນະ. ອາລູຊິງມັນຢ້ານງົບມັນບໍ່ພໍ. ໂດຍ ເນາະ ແຜ່ນສັງກະສີ ເບິ່ງກ່ອນ ເຮົາກໍໃຫ້ທາງຊ່າງເພິ່ນປະເມີນເບິ່ງກ່ອນ. ໂດຍ ເຮົາກໍບໍ່ຮູ້ວ່າຊິໄດ້ສ່ຳໃດຫັ້ນນະ. ໂດຍ. ບໍ່ກ້າເວົ້າໄປກ່ອນ. ໂດຍເນາະ ເຮົາກໍ ງົບມັນບໍ່ໄດ້ແລ້ວ ມັນອັນນີ້ ປະເມີນໄວ້ບໍ່ໄດ້ ຢ້ານ ລ່າສຸດນີ້ກໍຊ່າງກໍໄປສັ່ງແປ້ນຫົກແຜ່ນ. ໂດຍ. ແລ້ວກໍສັ່ງຊາຍໄປອີກລົດໜຶ່ງ. ໂດຍ ທາງບ້ານນ້ອງສອນ. ແມ່ນ ຍັງບໍ່ໄດ້ຈ່າຍເງິນຢູ່. ໂດຍເນາະ ເຮົາກໍ ເພາະວ່າຊ່າງມັນ ຂຶ້ນໄປພຸ້ນແລ້ວເນາະ ວ່າຊິສາບຫັ້ນນະ. ໂດຍ. ຊິສາບ ສ່ວນຊາຍກັບແຮ່ໂຕທີ່ລຸງຈັນສັ່ງໄປ ຊິເອົາໄວ້ເທພື້ນ. ໂດຍ ເພາະວ່າມັນປະສົມກັນຫຼາຍເນາະ. ແມ່ນ ໂຕນັ້ນສັ່ງຊາຍໄປໃໝ່ ເພື່ອໄປໂບກກັບ ໂດຍ ໄປສາບໄປກໍ່ ຊາຍສາບ. ແມ່ນ. ໂດຍ ອໍ ເຮົາສັ່ງໄປກີ້ຫັ້ນ ຄືຊາຍຫຍາບສຳລັບເທພື້ນຫັ້ນນະ ກັບກໍ່ເນາະ. ແມ່ນ. ເພິ່ນຊິມີຊາຍແບບ ມີຊາຍສາບ ຊາຍກໍ່ ທາງບ້ານເຮົາກໍໄດ້ພີ່ນ້ອງເນາະ. ແມ່ນ. ບໍ່ແມ່ນຊາຍລະອຽດເປັນເມັດແບບຝອຍໆ ຄືທາງບ້ານເຮົາເດ້ ແຕ່ທາງນັ້ນເປັນຊາຍແບບຄືຊາຍແບບຄືຊາຍເຊຫັ້ນນະເນາະ. ແຕ່ທາງບ້ານເຮົານີ້ເປັນຊາຍແບບວ່າເມັດລະອຽດຍິບເລີຍໃດ໋. ເປັນຊາຍແບບເປັນກາກເພັດເລີຍ ແບບເລື່ອມມີເປັນຊາຍນະ. ຈັກບ່າວເພິ່ງຊິເອີ້ນຊາຍຈັ່ງພີ່ນ້ອງເນາະ ຕາມທີ່ບ່າວເພິ່ງເຄີຍໄປເຮັດງານກໍ່ສ້າງນຳພໍ່ມາ ໃນແຖວບໍລິເວນບ້ານພີ່ນ້ອງເນາະ. ລອງເບິ່ງກ່ອນ ຮອບນີ້ກໍຊິໄດ້ສ່ຳໃດລະ. ໂດຍເນາະ ງົບປະມານທີ່ຈະກໍ່ເຮືອນລາວກະ ແຕ່ ເຮັດເຮືອນໃຫຍ່ກະຟັງເບິ່ງເນາະ. ໂດຍ. ບ່າວບຸນກໍມີແຕ່ 20,000 ຫັ້ນແຫຼະ. ໂດຍ ງົບເຮືອນໃຫຍ່ນີ້ 20,000 ເນາະ ບ່າວບຸນ. ກະຊິເວົ້າງົບເຮືອນໃຫຍ່ເລີຍກໍບໍ່ໄດ້ ເພາະວ່າທາງເຮືອນນ້ອຍກໍຍັງບໍ່ທັນແລ້ວເນາະ. ງົບ 30,000 ມັນກໍຊິພໍບໍ່ເນາະ ເຮົາໄມ້ເຊີລາອີກກະ ເລື່ອງເຮືອນຄົວນະ 30,000 ບໍ່ພໍຢູ່ແລ້ວ. ໂດຍ ເຮົາກໍຊິເອົາໂຕ ຫຍິບໂຕ 20,000 ນີ້ມາໃສ່ນຳອີກເນາະ. ແມ່ນ. ຫຼືແນວໃດ? ໂຕ 20,000 ນີ້ສະເພາະເຮືອນໃຫຍ່ຢ່າງດຽວ. ເນາະ 20,000 ນີ້ເຮືອນໃຫຍ່ຢ່າງດຽວ. ສ່ວນ ງົບ 30,000 ນີ້ຈົບແລ້ວກໍຄືແບບຖ້າບໍ່ພໍກໍຊິແຈ້ງອີກເທື່ອໜຶ່ງບໍ່? ແມ່ນ. ໂດຍ ໂດຍເນາະ. ເບິ່ງກ່ອນ. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ນ້ອງໄດ້ເຮືອນໄດ້ຊານເນາະນ້ອງ. ບໍ່ໄດ້ເບິດຫຼັງດອກ ໄດ້ຊ່ຳແບບດີຂຶ້ນກວ່າເກົ່າ. ງ່າຍໆ ຕອນນີ້ຊິເຮັດເຮືອນຄົວມັນແລ້ວກ່ອນ. ໂດຍເນາະ ອັນເລື່ອງເຮືອນໃຫຍ່ນີ້ກໍ ເຮືອນໃຫຍ່ກໍເອົາໄວ້ນຳຫຼັງ ເອົາໄວ້ນຳຫຼັງ. ໂດຍ. ຢ່າງໜ້ອຍເຮືອນໃຫຍ່ມັນຮົ່ວ. ໂດຍ. ເຮືອນຄົວມັນບໍ່ໄດ້ຮົ່ວ ມັນນອນຢູ່ລຸ່ມກໍໄດ້ ລົງມານອນຢູ່ລຸ່ມກໍຕໍ່ເຕີມອອກໄປໜ້ອຍໜຶ່ງເນາະ. ເພາະວ່າເຮົາຊິປຸກສ້າງເຮືອນໃຫຍ່ ແລ້ວເຮືອນຄົວຍັງບໍ່ແລ້ວ ຊິໄປຢູ່ໃສ? ໂດຍ. ຕ້ອງຍ້າຍມາຢູ່ເຮືອນຄົວກ່ອນ. ແມ່ນຫັ້ນແຫຼະເນາະ ເຮືອນຄົວນີ້ກະຄືວ່າຢູ່ສະບາຍເລີຍແຫຼະພີ່ນ້ອງເນາະ. ເພາະວ່າເຮົາຢູ່ໃນຫັ້ນ ຕື່ນເຊົ້າມາກະໜຶ້ງເຂົ້າໃນຫັ້ນ ແຕ່ວ່າກະເບິ່ງເອົາແຕ່ຄວາມສະອາດຫັ້ນແຫຼະ ໂຕນີ້ສຳຄັນເລີຍ ເພາະວ່າເຮົາເຮັດຢູ່ເຮັດກິນກັບບ່ອນພັກບ່ອນເຊົາໃກ້ໆກັນນີ້ ຕ້ອງສຳຄັນເດ້ນີ້ເນາະ. ເຮົາເປັນຜູ້ຊາຍ ເຮົາຕ້ອງພະຍາຍາມເກັບບ່ອຍໆເດ້ນ້ອງ ເພາະວ່າເຮົາເປັນຜູ້ຊາຍນີ້ ມັນຊິບໍ່ສະອາດຄືຜູ້ຍິງຢູ່ແລ້ວເນາະ. ໂດຍ. ກະພະຍາຍາມເກັບໃຫ້ໄດ້ຫຼາຍທີ່ສຸດ. ຖອນຖ່ານໄວ້ຊະເດີ. ໂດຍ. ໂດຍ. ໄປກ່ອນເດີ. ໂດຍ ໂດຍ. ເອົາ ຊັ້ນທາງບ່າວເພິ່ງກໍຊິໄປໄຖຫຸດນາຄືກັນແຫຼະເດ້ພີ່ນ້ອງເອີຍເນາະ. ໂດຍ. ຄືຊິບໍ່ໄດ້ຊ່ອຍເດີທາງບ່າວບຸນມື້ນີ້ເດີ. ຊ່ອຍບໍ່? ໂດຍ ໂດຍ. ຈັກຮອບບໍ່ຊັ້ນ? ຢ່າແລ້ວ ເຈົ້າແລ້ວ ທັງກະແລ້ວ ໂດຍ. ຕ່າງຄົນຕ່າງແລ້ວ. ໂດຍ. ຂອງຂ້ອຍບໍ່ຍາກດອກ ປະມານຫ້າງານພີ່ນ້ອງເນາະ. ເອົ້າ ເນາະ ໃຫ້ທາງບ່າວບຸນເພິ່ນໄຖຫຸດນາໃຫ້ເບິ່ງກ່ອນຈັກບາດ. ປັບຂຶ້ນອີກແດ່ຕູ້ ບັກໄຖນະ ປັບບັກໄຖຂຶ້ນອີກ ມັນເລິກ ມັນເລິກ. ໝາກໜ້ານະເລິກເດ້ຕູ້ເອີຍ ຢ້ານໜັກລົດຫັ້ນດອກເນາະ. ເພາະວ່າເຮົາໄຖຫຸດນານີ້ ເຮົາໄຖກົບຫຍ້າຊື່ພີ່ນ້ອງເນາະ ທາງບ້ານເຮົານະ ບໍ່ໄດ້ໄຖແບບວ່ານະ. ນີ້ໄປຄືຄ່ອຍຄືຕູ້ນີ້ ເຫັນບໍ່ ຄືຕູ້ບຸນນີ້ ຕ້ອຍໆໆໆໄປ. ໂອ້ ອັນນີ້ຖືວ່າຊ້າທີ່ສຸດເລີຍເດ້ນີ້. ອັນນີ້ເກຍສອງ ລົດທາງບ່າວເຜິ້ງຂັບນັ້ນ ສ່ຳເກຍໜຶ່ງຂອງລົດຄັນນັ້ນ ອັນນີ້ ເພາະວ່າໃສ່ບູເລ່ມັນໃຫຍ່ເນາະ ມັນກໍເລີຍໄວເນາະ ແບບວ່າຫັກໂຫມເຈົ້າຂອງແດ່ ແຕ່ວ່າການປັບໝາກໄຖກັບໜ້າດິນນີ້ໃຫ້ມັນເບົາໆ ມັນກະຊິບໍ່ໜັກເຈົ້າຂອງພີ່ນ້ອງເນາະ. ອ່ະ ນ້ອງສອນເນາະ ທາງເລື່ອງບ້ານເຮືອນຊານເຈົ້າກະຂໍໃຫ້ໄດ້ ຂໍໃຫ້ໂດນເນາະນ້ອງ. ໂດຍ ເນາະ ກະ ໂດຍ ສຸດແລ້ວແຕ່ບຸນວາສະໜານ້ອງເພິ່ນພີ່ນ້ອງເນາະ. ໂດຍ ຄົນຂະຫຍັນຢູ່ໃສກະບໍ່ອົດຕາຍພີ່ນ້ອງເນາະ. ໂດຍ ເຮົາກະຈັກຊິຊ່ອຍເຫຼືອນ້ອງເພິ່ນແນວໃດ ມີແຕ່ເບື້ອງຕົ້ນພີ່ນ້ອງເນາະ ຖ່າຍທຳໃຫ້ພີ່ໃຫ້ນ້ອງໄດ້ເບິ່ງ. ອ້າວ ທາງນັ້ນບຸກປ່າຜ່າດົງແລ້ວພຸ້ນນະ ແກງເຜື່ອແດ່ເດີ ຊິມາສົດນຳຈັກຄຳເນາະ. ທາງບ່າວເຜິ້ງມັກກິນເດ້ພີ່ນ້ອງເນາະ ແກງໜໍ່ໄມ້. ທາງນ້ອງສອນມັກບໍ່ນ້ອງ ແກງໜໍ່ໄມ້? ມັກ ມັກເນາະ. ກິນບ່ອຍຢູ່ບໍ່ຢູ່? ກິນດຸຢູ່ບໍ່? ດຸຢູ່. ເນາະ. ເອົ້າເນາະ ພຸ້ນແຫຼະ ຟັງເບິ່ງຍາມແລງໆ ຄັນວ່າຝົນບໍ່ຕົກ ຟ້າບໍ່ລົງ ຫຼືວ່າບໍ່ແດດ ຖ້າວ່າຝົນຕົກນີ້ເຮັດໄດ້ຢູ່ເນາະ. ໂດຍ ຖ້າວ່າມັນແດດນີ້ຊິບໍ່ພານ້ອງເພິ່ນເຮັດພີ່ນ້ອງນະ ບໍ່ໄຫວເດ້. ນີ້ບໍ່ໄດ້ແດດ ມັນຮົ່ມຢູ່ ເພາະວ່າລະດູນີ້ເປັນລະດູຝົນເນາະ. ແຕ່ວ່າເບິ່ງເດ້ ຖ້າວ່າເມກຕ່ຳເນາະ ຟ້າຮ້ອງ ບໍ່ຕ້ອງພາກັນໄຖເດ້ ຢ້ານຟ້າແຕກຟ້າຜ່າເນາະ. ເມກອາກາດ ເມກມັນຕ່ຳນີ້ຢ້ານເນາະ. ແຕ່ຊ່ວງນີ້ຄືວ່າເມກຢູ່ສູງ ກໍເບິ່ງສະພາບອາກາດ ຟ້າຮ້ອງຟ້າແຕກ ບໍ່ຢາກໃຫ້ເຮັດຫັ້ນນະ ມັນສ່ຽງພີ່ນ້ອງເນາະ. ເພາະວ່າບ້ານເຮົາບໍ່ມີສາຍລໍ້ຟ້າເນາະ ຈັກມັນຊິລົງໃສບໍ່ຮູ້ນຳໄດ໋ອັນນີ້ເນາະ. ເອົາ ສູ້ໆເອົານ້ອງ ທາງອ້າຍກໍຊິເມືອໄຖຫຸດນາກ່ອນເນາະ. ໂດຍ ຄັນວ່າຈັ່ງໃດອ້າຍຊິປະໄວ້ໃຫ້ນ້ອງໄຖປະມານສ່ຳນີ້ນະ ປະມານນີ້ນະ ປະມານສ່ຳນີ້ ປະມານສ່ຳໄຮ່ນີ້ນະ. ໄດ້ກໍໄດ້ ໄຖ ໂອ້ ອ້າຍໄຖແປັບດຽວແລ້ວໄດ໋ ອ້າຍໄຖໄດ໋. ໄຖວ່າງ່າຍຫັ້ນໄດ໋ເນາະ. ເອົາຊັ້ນ ຄັນວ່າແລ້ວກໍບໍ່ເປັນຫຍັງເນາະ. ໂດຍ ກໍໄປນັ່ງກິນຕົ້ມໄກ່ນຳກັນຢູ່ຫຼັງບ້ານກໍແລ້ວກັນເນາະ. ໂດຍ ເນາະ. ເອົາເນາະ ສຳລັບຄລິບນີ້ລາພີ່ລານ້ອງກ່ອນພີ່ນ້ອງເນາະ. ໂດຍ ສະບາຍດີປ້າລຸງ. ສະບາຍດີປ້າລຸງ. ໂດຍເນາະ ຝາກ ຂໍໃຫ້ FC ກົດໄລກົດ Subscribe ແດ່ເດີ ກົດ Subscribe ກົດກຳລັງໃຈ. ໂດຍ ກົດຕິດຕາມແດ່ເດີ. ໂດຍ ຄອມເມັນແດ່ເດີ. ໂດຍເນາະ ຝາກເປັນກຳລັງໃຈໃຫ້ນ້ອງສອນແດ່ເດີ. ໂດຍ ສາທຸ ຝາກກຳລັງໃຈແດ່ເດີ ເນາະ. ເອົາ ລຸ້ນກັນໄປອີກມື້ອື່ນເນາະ ທາງລຸງຈັນເພິ່ນວ່າງວຽກວ່າງງານ ແລ້ວຊິພານ້ອງເພິ່ນໄປຫຼິ້ນໄປແອ່ນເນາະ ພານ້ອງເພິ່ນໄປເປີດຫູເປີດຕາຢູ່ເມືອງສະຫວັນເນາະ. ເມືອງສະຫວັນນີ້ຊິສົມຊື່ກັບເມືອງສະຫວັນຫຼືບໍ່ ຫຼືວ່າຊິເປັນແຄ່ຊື່ ກໍງາມເລີຍພີ່ນ້ອງເນາະ ເພາະວ່າມີສາຍນ້ຳລຳທານເປັນແມ່ນ້ຳໂຂງ ທີ່ແບບວ່າຍາວເນາະ ແມ່ນ້ຳໂຂງນີ້ກໍໄດ້. ເອົາ ໄປແລ້ວນ້ອງສອນເນາະ ສູ້ໆເນາະນ້ອງຫຼ້າເນາະ. ໂດຍ ບໍ່ຕ້ອງຫັກໂຫມເດີ. ໂດຍ ໄປ ອ້າຍໄປກ່ອນເນາະ ໄປພີ່ນ້ອງເນາະ ພຸ້ນແຫຼະ ເມືອບ້ານເຮືອນຊານກ່ອນ ເມືອເຮັດວຽກເຮັດງານກ່ອນ ທາງບ່າວເຜິ້ງກໍໄດ້ເນາະ. ທາງລຸງເພິ່ນກໍຍັງບໍ່ໄດ້ໄຖດອກ ເພາະວ່າທາງລຸງໃຫຍ່ເພິ່ນລົງໄປຫວ່ານເຂົ້າເນາະ ທາງເຮົາກໍຊິເມືອໄຖຫຸດນາ ກໍອີກໄຮ່ດຽວດອກພີ່ນ້ອງເນາະ ໄຮ່ໃຫຍ່. ເອົາ ສຳລັບຄລິບນີ້ລາລົງແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າ ຄລິບນີ້ສະບາຍດີເນາະ.